ກໍສະບາຍດີທ່ານຜູ້ຊົມ, ບຸນນະມັດສະການພະທາດຫຼວງວຽງຈັນກໍຜ່ານພົ້ນໄປເປັນທີ່ຮຽບຮ້ອຍແລ້ວ ດ້ວຍຄວາມຈົບງາມ ເຫຼື້ອມໃສໄປໃນທາງເຊີງພຸດທະສາສະໜາ ແລ້ວກໍເປັນການທ່ອງທ່ຽວໃນເຊີງອະນຸລັກວັດທະນະທຳໄປພ້ອມເຈົ້າທ່ານຜູ້ຊົມ. ແອດມິນເອງກໍຖືວ່າໄດ້ໄປຮ່ວມງານເກືອບ ໂອ້ ຫຼາຍມື້ເຕີບ, ສະນັ້ນທ່ານຜູ້ຊົມກໍຄົງຈະຮູ້ ຖ້າຫາກທ່ານໃດທີ່ຕິດຕາມ. ເປັນຈັ່ງໃດເນາະ ຊ່ວງນີ້ຮູ້ສຶກວ່າຍອດເບິ່ງ ຫຼືວ່າການຄອມເມັນ ຫຼືວ່າກົດໄລກົດຫຍັງຕ່າງໆ ຮູ້ສຶກວ່າໜ້ອຍເນາະເຈົ້າທ່ານຜູ້ຊົມ. ເອົາ ຈັ່ງໃດກໍຢ່າລືມຄອຍເປັນແຮງໃຈໃຫ້ເຊິ່ງກັນແລະກັນເດີເຈົ້າ ເພື່ອການນຳສະເໜີສິ່ງເລື່ອງລາວທີ່ເກີດຂຶ້ນຢູ່ບ້ານເຮົາໃຫ້ກັບທ່ານຜູ້ຊົມໄດ້ຮັບຮູ້. ຖ້າຫາກວ່າບໍ່ມີທ່ານຜູ້ຊົມ ແນ່ນອນແອດມິນກໍຄົງຈະໄປຕໍ່ບໍ່ໄດ້ເຈົ້າທ່ານຜູ້ຊົມ. ເອົາລະ ບາດນີ້ມາເບິ່ງຂ່າວໆຂອງທາງພາກລັດຖະບານກັນຕື່ມນີ້ ກ່ຽວກັບວຽກງານຂອງເພິ່ນ ວ່າເພິ່ນມີແຜນຈະເຮັດຈັ່ງໃດຕໍ່ໄປ. ເຮົາກໍມາເບິ່ງຂ່າວໆນີ້ໄປນຳກັນ, ໂດຍສະເພາະນີ້ແມ່ນຂ່າວໆທີ່ທາງພາກລັດຖະບານເອງນີ້ ເພິ່ນວ່າຈະສຸມໃສ່ປັບປຸງແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ໃຫ້ມີການຫັນປ່ຽນດີຂຶ້ນກວ່າເກົ່າ. ໂດຍທາງຂໍ້ມູນຂ່າວສານຈາກທາງປະເທດລາວເພິ່ນເອງກໍເປີດເຜີຍໃຫ້ເຮົາຮູ້ວ່າ ໃນເດືອນພະຈິກ 2025 ນີ້ ລັດຖະບານຈະສືບຕໍ່ສຸມໃສ່ປັບປຸງແກ້ໄຂປາກົດການຫຍໍ້ທໍ້ທາງດ້ານສັງຄົມ, ບັນຫາຄ່າຄອງຊີບ, ລາຄາສິນຄ້າ, ໄຟຟ້າ, ນ້ຳມັນເຊື້ອໄຟທີ່ປັບຂຶ້ນບາງໄລຍະ, ການຄຸ້ມຄອງການຂຸດຄົ້ນແຮ່ທາດ, ການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ການພັດທະນາປັບປຸງພື້ນຖານໂຄງລ່າງເສັ້ນທາງ, ການຄຸ້ມຄອງ ແລະ ແກ້ໄຂບັນຫາຂ່າວບິດເບືອນຜ່ານສື່ສັງຄົມອອນລາຍ, ການເຄົາລົບລະບຽບກົດໝາຍ ແລະ ອື່ນໆ ໃຫ້ມີການຫັນປ່ຽນດີຂຶ້ນກວ່າເກົ່າ. ໃນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາທີ 4 ພະຈິກ 2025 ທີ່ຜ່ານມານີ້ວ່າ ໄດ້ຊີ້ແຈງຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງໃຫ້ສືບຕໍ່ເອົາໃຈໃສ່ຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນໃຫ້ສືບຕໍ່ສຸມໃສ່ປະຕິບັດບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະແມ່ນມາດຕະການຄຸ້ມຄອງອັດຕາແລກປ່ຽນເງິນຕາ, ມາດຕະການແກ້ໄຂໜີ້ສິນ, ມາດຕະການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ມາດຕະການສົ່ງເສີມການຜະລິດສິນຄ້າທົດແທນການນຳເຂົ້າ, ຕິດພັນກັບການສ້າງເສດຖະກິດຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ ສອຈ. ສືບຕໍ່ສຸມໃສ່ການຄຸ້ມຄອງບັນດາໂຄງການແຮ່ທາດໃຫ້ໄປຕາມກົດໝາຍ ແລະ ລະບຽບການ, ສືບຕໍ່ປະຕິບັດມາດຕະການຕໍ່ໂຄງການແຮ່ທາດທີ່ໄດ້ຜ່ານການປະເມີນ ແລະ ຈັດຢູ່ໃນປະເພດອ່ອນຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ສືບຕໍ່ຊຸກຍູ້ສົ່ງເສີມບັນດາໂຄງການທີ່ຢູ່ໃນໄລຍະຂຸດຄົ້ນໃຫ້ດຳເນີນການປັບປຸງເປັນຜະລິດຕະພັນສຳເລັດຮູບ, ຫຼຸດຜ່ອນການສົ່ງອອກວັດຖຸດິບ, ໂດຍສະເພາະແມ່ນແຮ່ທາດທີ່ເປັນທ່າແຮງ, ສືບຕໍ່ແກ້ໄຂບັນຫາຄູອາສາສະໝັກ ແລະ ແພດອາສາສະໝັກຕາມໂຄຕາລັດຖະກອນທີ່ໄດ້ອະນຸມັດແລ້ວນັ້ນໃຫ້ສຳເລັດ, ເຊິ່ງການຈັດສັນໂຄຕາຕ້ອງຮັບປະກັນຖືກຕ້ອງຕາມເປົ້າໝາຍຄູ ແລະ ແພດທີ່ອາສາສະໝັກ. ສືບຕໍ່ຕິດຕາມຊຸກຍູ້ການເຄື່ອນໄຫວວຽກງານຂອງບໍລິສັດແຮງງານຢູ່ບັນດາເຂດເສດຖະກິດພິເສດ, ເຂດອຸດສາຫະກຳ, ນິຄົມອຸດສາຫະກຳ ໃຫ້ເຄື່ອນໄຫວຖືກຕ້ອງຕາມກົດໝາຍ, ສືບຕໍ່ພັດທະນາສີມືແຮງງານລາວໃຫ້ມີຄຸນນະພາບ, ສືບຕໍ່ຈັດຕັ້ງປະຕິບັດມະຕິ 165/ສພຊ ກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ສືບຕໍ່ສຸມໃສ່ຊຸກຍູ້ບັນດາໂຄງການກໍ່ສ້າງເສັ້ນທາງທີ່ສຳຄັນທີ່ເປັນບຸລິມະສິດ, ປັບປຸງ, ບູລະນະ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນໃນຂອບເຂດທົ່ວປະເທດໃຫ້ສຳເລັດຕາມແຜນ, ທັງຮີບຮ້ອນອອກຄຳແນະນຳກ່ຽວກັບການກຳນົດຮູບແບບວິທີ ແລະ ອັດຕາການເກັບຄ່າຜ່ານທາງສຳລັບເສັ້ນທາງສາຍເກົ່າ ທີ່ມອບໃຫ້ຜູ້ປະກອບການເປັນຜູ້ສ້ອມແປງ ແລະ ບົວລະບັດຮັກສາໃຫ້ເປັນເອກະພາບກັນໃນທົ່ວປະເທດ. ສຳລັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໃຫ້ສືບຕໍ່ ລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ, ແກ້ໄຂບັນຫາຄວາມທຸກຍາກຂອງປະຊາຊົນ ຕິດພັນກັບວຽກງານສາມສ້າງ, ໂດຍສະເພາະຢູ່ຈຸດຫຼໍ່ແຫຼມ ແລະ ເຂດຫ່າງໄກສອກຫຼີກ. ສືບຕໍ່ປະຕິບັດແຜນປ້ອງກັນຮັກສາຄວາມສະຫງົບປອດໄພໃຫ້ແກ່ງານສະເຫຼີມສະຫຼອງວັນຊາດຄົບຮອບ 50 ປີ ແລະ ມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຈະຈັດຂຶ້ນໃນມໍ່ໆນີ້ ໃຫ້ສະຫງົບປອດໄພໂດຍພື້ນຖານ. ນອກຈາກນັ້ນ, ແຫຼ່ງຂ່າວຈາກທາງໜັງສືພິມປະຊາຊົນກໍຍັງໃຫ້ຮູ້ຕື່ມອີກວ່າ ລັດເກັບລາຍຮັບໄດ້ 88% ຂອງແຜນການປີ. ໃນວາລະດຳເນີນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ທີ່ໄຂຂຶ້ນໃນຕອນເຊົ້າວັນທີ 3 ແລະ ອັດລົງໃນຕອນເຊົ້າຂອງວັນທີ 4 ພະຈິກ 2025 ທີ່ສຳນັກງານນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ. ກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ. ໃນນັ້ນໄດ້ສະຫຼຸບວຽກງານພົ້ນເດັ່ນປະຈຳເດືອນຕຸລາ 2025 ເຫັນວ່າ ເຖິງສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ, ແຕ່ທົ່ວປະເທດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 59,858 ຕື້ກີບ, ເທົ່າກັບ 88% ຂອງແຜນປີ. ການປະຕິບັດແຜນລາຍຈ່າຍໄດ້ 47,631 ຕື້ກີບ, ເທົ່າກັບ 67% ຂອງແຜນປີ. ການຄວບຄຸມອັດຕາເງິນເຟີ້ຫຼຸດລົງຈາກ 4.5% ໃນເດືອນກັນຍາ ເປັນ 4% ໃນເດືອນຕຸລາ. ສາມາດເພີ່ມຄັງສຳຮອງເງິນຕາຕ່າງປະເທດ, ກຸ້ມການນຳເຂົ້າ 5.24 ເດືອນ, ສາມາດຊຳລະໜີ້ສິນພາຍໃນ ແລະ ຕ່າງປະເທດຕາມຂໍ້ຜູກພັນສັນຍາ, ໄດ້ສຸມໃສ່ປະຕິບັດມາດຕະການທາງດ້ານການຄ້າ, ໂດຍສະເພາະແມ່ນການຄຸ້ມຄອງລາຄາສິນຄ້າ, ຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າ ເຂັ້ມງວດຫຼາຍຂຶ້ນ, ໄດ້ສຸມໃສ່ການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ, ການຜະລິດເພື່ອທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກ, ໄດ້ສຳເລັດການກວດກາປະເມີນຄືນທັງໝົດບັນດາໂຄງການຂຸດຄົ້ນແຮ່ທາດ, ພ້ອມທັງໄດ້ແກ້ໄຂບັນຫາບັນດາໂຄງການທີ່ຖືກຈັດຢູ່ໃນປະເພດອ່ອນ ແລະ ຫັນໂຄງການທົດລອງເປັນໂຄງການຕາມກົນໄກປົກກະຕິ. ໄດ້ສຸມໃສ່ການແກ້ໄຂສະພາບຂາດເຂີນໄຟຟ້າ ໂດຍເລັ່ງສ້າງພະລັງງານແສງຕາເວັນຂະໜາດນ້ອຍ 5 MW ລົງມາເສີມໃສ່ສະຖານີໄຟຟ້າໃນຈຸດທີ່ຂາດເຂີນໄຟຟ້າ, ສຸມໃສ່ການຊຸກຍູ້ໂຄງການພະລັງງານໄຟຟ້າທີ່ໄດ້ຮັບການອະນຸມັດແລ້ວ ໃຫ້ດຳເນີນການກໍ່ສ້າງສຳເລັດຕາມແຜນ, ໄດ້ສືບຕໍ່ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງໃນຂອບເຂດທົ່ວປະເທດ ໃຫ້ມີຄວາມຄືບໜ້າໄວ, ໂດຍສຸມໃສ່ປະຕິບັດໂຄງການກໍ່ສ້າງທີ່ເປັນບຸລິມະສິດຂອງລັດຖະບານ. ໂຄງການຟື້ນຟູທາງຫຼວງທີ່ເປ່ເພ ແລະ ໄດ້ຮັບຜົນກະທົບຈາກໄພທຳມະຊາດ ເພື່ອສາມາດສັນຈອນໄປມາໄດ້ສະດວກ, ທັງເຊື່ອມຕໍ່ເຊື່ອມຈອດໂຍງພາຍໃນ ແລະ ພາກພື້ນ ແລະ ສາກົນ, ເພື່ອອຳນວຍໃຫ້ແກ່ການຜະລິດ, ການບໍລິການ, ການຄ້າ ແລະ ການລົງທຶນ, ໄດ້ແກ້ໄຂບັນຫາການຂາດເຂີນຄູສອນໄດ້ໂດຍພື້ນຖານ ແລະ ການປະລະການຮຽນທີ່ມີທ່າອ່ຽງທີ່ດີຂຶ້ນ. ພ້ອມນັ້ນ, ໄດ້ສຸມໃສ່ໃຫ້ການຊ່ວຍເຫຼືອແກ່ແຂວງທີ່ໄດ້ຮັບຜົນກະທົບຈາກໄພພິບັດໃນປີທີ່ຜ່ານມາ, ໂດຍສະເພາະແມ່ນໄດ້ສະໜອງງົບປະມານເພື່ອຊຳລະໂຄງການຟື້ນຟູສຸກເສີນ ລວມ 82 ໂຄງການ, ມູນຄ່າເກືອບ 95 ຕື້ກີບ. ໄດ້ເອົາໃຈໃສ່ເຄື່ອນໄຫວວຽກງານຕ່າງປະເທດຢ່າງມີໄຫວພິບ, ໂດຍສຳເລັດການກະກຽມ ແລະ ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມບັນດາກອງປະຊຸມສາກົນຂອງການນຳຂັ້ນສູງພາກລັດ. ໄດ້ຕ້ອນຮັບການມາຢ້ຽມຢາມຂອງລັດຖະກິດ, ຢ້ຽມຢາມທາງການຂອງຜູ້ນຳປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນຢູ່ ສປປ ລາວ.